ມາເດີທຸກຄົນ ມາກິນເຂົ້າປຸ້ນຮອດໄຊຍະນຳກັນ. ປ້າ ໂຄດແຊບ ໂຄດເຜັດ ໂຄດນົວເລີຍ. ອັນນີ້ສຳລັບຄົນທີ່ເມົາຄ້າງເນາະ ຢາກກິນສົ້ມ ແຕ່ວ່າບໍ່ທັນເຮັດເນາະ ບໍ່ມີໃຜເຮັດໃຫ້ກິນ ຫຼືວ່າແບບເມົາຄ້າງເຮົາເຮັດບໍ່ໄດ້ຫັ້ນນະ. ຕົ້ມໂຕນີ້ເດີ ຕົ້ມເຂົ້າປຸ້ນຮອດໄຊຍະນີ້ ກິນໂຄດຄັກໂຄດແຊບ ມີຖົ່ວເນົ່າໃຫ້ພ້ອມ. ໜຶ່ງຖົງແມ່ຄ້າໂປໃຫ້ 19,000 ກີບເດີ 19,000 ແລ້ວໄດ້ຫຼາຍແບບນີ້ 19,000 ຕໍ່ຖົງ. ຜູ້ໃດເອົາຫ້າຖົງໄດ້ເປັນຕົວແທນ ແລ້ວເອົາໄປຂາຍໄດ້ເລີຍ. ປ້າ ໂຄດຄັກ ດຽວຊິກິນໃຫ້ເບິ່ງ. ມີຖົ່ວເນົ່າຫອມໆ ແລ້ວກະທຽມຈຽວ. ອັນນີ້ຄືລົດຊາດດັ້ງເດີມເລີຍ. ລົດຊາດດັ້ງເດີມນີ້ ໝາກເຜັດນີ້ ບໍ່ຈຽວເດັດຂາດເນາະ ບໍ່ຜັດໃສ່ອັນນັ້ນຫັ້ນນະ ບໍ່ຂົ້ວໃສ່ອັນນ້ຳມັນ ຂົ້ວແບບລ້າໆເລີຍ ເຮັດຫອມໆ ແບບເຮົາກິນແບບນີ້ ມັນຈະຮູ້ສຶກຫອມໝາກເຜັດ ຫອມມັນແກ່ນໝາກເຜັດຫັ້ນນະ. ເຮັດອອກມາຂາຍຖົງ 19,000 ມີຄົນຢາກກິນນຳບໍ່? ແຊບ. ຜູ້ໃດມັກຊີ້ນ ມັກຕອນສະບາຍນາງ ລວກໃສ່ໄດ້ເລີຍ ມັກເຄື່ອງໃນຫັ້ນນະ ລວກໃສ່ໄດ້ເລີຍ ຫອມ. ນ້ຳດຳທີ່ເອົາມາໃສ່ນີ້ກໍຈະເປັນນ້ຳດຳຕົ້ນສະບັບ ແບບ ດຽວນີ້ມັນຈະມີນ້ຳດຳຫຼາກຫຼາຍອັນທີ່ແບບຜະລິດອອກມານະ ແຕ່ວ່າຂອງເຮົາຈະເປັນສູດຕົ້ນສະບັບ. ໄປກິນຢູ່ໄຊຍະແນວໃດ ຊື້ໄປກິນ ຊື້ໂຕນີ້ໄປກິນກໍຈະເປັນແນວນັ້ນລູກຄ້າ. ຄັນໄປກິນຢູ່ຮ້ານ ຢູ່ຮ້ານດຽວນີ້ເຂົາໜ້າຈະຂາຍ ຢູ່ຫຼວງພະບາງເນາະ ບ່ອນອື່ນບໍ່ຮູ້. ຢູ່ຮ້ານໜ້າຈະ ດຽວນີ້ນຸກໄປກິນຢູ່ອັນຮ້ານນັ້ນ 40,000 ກີບ ແຕ່ນຸກຈະເຮັດອອກມາຂາຍ 19,000. ຜູ້ໃດຢາກລະຈອງໄວ້ເດີ. ຂະໜາດບໍ່ໄດ້ເອົາກັນຈອງໃສ່ເທື່ອ ໂຄດແຊບເລີຍ. ແຊບ. ລືມບອກວ່າໃນນີ້ມີຂີງພ້ອມເດີ ມີຂີງ ຢູ່ຖົ່ວເນົ່າແມ່ຄ້າຈະຕຳຂີງໃສ່ພ້ອມ ແຊບ. ຜູ້ໃດເມົາຄ້າງນີ້ກິນຊ່ວງນັ້ນແຫຼະ. ຜູ້ໃດເປັນຫວັດເປັນໄອກິນກໍດີເດີ. ເປັນຫວັດເປັນໄອ ຫຼືວ່າເຈັບຄໍ ມັນຈະມີສະໝຸນໄພຢູ່ນີ້ໝົດເລີຍ. ຄັນບໍ່ແຊບ ບໍ່ໝົດ. ບາຍບາຍ ຜູ້ໃດຢາກໄດ້ລະທັກຫາເລີຍເດີ ຜູ້ໃດຢາກເປັນຕົວແທນ.